ນີ້ແມ່ນພາບບັນຍາກາດຄູບາອາຈານລົງທະບຽນ ຕຽມຕົວອອກເດີນທາງວັນທີ 14 ເນາະ ລົງທະບຽນພາສະປອດ ເພື່ອຈະຂ້າມດ່ານໄປທ່ຽວນະຄອນພະນົມເນາະ ວັດພະອາຈານບຸນມີ ຢູ່ວັດບ້ານເມືອງໜອງບົກ ແຂວງຄຳມ່ວນເນາະ ໄດ້ມາພັກເຊົາຄູບາອາຈານ ລວມກັນແລ້ວກໍປະມານ 38 ກວ່າອົງ ແຕ່ 39 ອົງນີ້ລະ. ຕອນນີ້ກຳລັງລົງທະບຽນ ເພື່ອຈະໄປຮ່ວມໂຄງການຈາລິກທຳເນາະ ຕາມຮອຍພະບາດພະສາສະດາ ລຸ້ນທີ 12. ນີ້ກໍແມ່ນມີພະເກົ່າພະໃໝ່ແດ່ປົນກັນໄປເນາະ ພະເກົ່າ ພະເກົ່າ ພະໃໝ່ ພະໃໝ່ ສ່ວນສາມະເນນຫົກເນາະ. ນີ້ກໍແມ່ນພາບບັນຍາກາດສະຖານທີ່ວັດພະອາຈານບຸນມີ. ນີ້ກໍຄູບາອາຈານມາພັກເຊົານີ້ ມາຮ່ວມຕົວກັນ ຮ່ວມຕົວກັນຢູ່ວັດນີ້ ວ່າຊິໄດ້ໄປເນາະ. ວັນທີ 14 ກໍແມ່ນອອກເດີນທາງລະ ໄປຍັງວັດຊຽງລາຍ ວັດດອຍເທບນິມິດເນາະ ວັດດອຍເທບນິມິດ ນະຄອນແມ່ຈັນພຸ້ນລະ ແຖວພາກເໜືອຂອງໄທພຸ້ນລະ ແຖວຊຽງລາຍພຸ້ນລະ. ກໍຊິໄດ້ອອກເດີນທາງໄປຮ່ວມໂຄງການເພິ່ນເນາະ ຈາລິກທຳຕາມຮອຍພະບາດພະສາສະດາເນາະ ໄທ ອິນເດຍ ເນປານນະ. ກໍໄລຍະເວລາການຝຶກຝົນກໍປະມານ 4 ເດືອນປາຍ 4 ເດືອນກັບ 20 ວັນນີ້ແຫຼະ 4 ເດືອນກັບ 20 ວັນ. ກໍຖືວ່າຊ່ວງທີໜຶ່ງແມ່ນຢູ່ພາກເໜືອເນາະ ຝຶກຢູ່ພາກເໜືອ. ນີ້ກໍມາພັກເຊົາ ບ່ອນສະຖານທີ່ພັກເຊົາ ນອນຕາມເຕັນນີ້ລະ.